ມື້ນີ້ຂ້າພະເຈົ້າຈະມາສອນວິທີການດາວໂຫຼດວິດີໂອຜ່ານເຟສບຸກເນາະ ໂດຍບໍ່ໃຊ້ໂປຣແກຣມໃດໆທີ່ມາຊ່ວຍເນາະ, ມີແຕ່ໃຊ້ແບບຄ້າຍໆຄືວ່າເຊບແອັດເອົາເລີຍເນາະ. ເຊິ່ງຈະມີຂັ້ນຕອນແນວໃດນະ ກໍໄປເບິ່ງນຳກັນວ່າມັນຊິເປັນແນວໃດ. ເຫັນຫຼາຍຄົນກະ ບາງຄົນກະອາດຈະໄດ້ວິດີໂອຜູ້ອື່ນໂພສມາເນາະ ຫຼືວ່າແຊມາ ແຕ່ບໍ່ມີໂປຣແກຣມດາວໂຫຼດມາ ກະມີບັນຫາຢູ່ໜ້ອຍໜຶ່ງເນາະ. ຄັນຢາກໄດ້ຂອງເຂົາກະຕ້ອງຫາວິທີເອົາໃຫ້ໄດ້ເນາະ. ຕົວຢ່າງໄດ້ວ່າຕ້ອງເບິ່ງໄດ້ວ່າວິດີໂອເຂົາເຈົ້າເອົາມາແຊຫັ້ນ ເປັນວິດີໂອທີ່ວ່າຢູ່ໃນເງື່ອນໄຂທີ່ຖືກກົດໝາຍບໍ່ ດີບໍ່ ແລ້ວເຂົາເຈົ້າປ່ອຍໃຫ້ແຊອອກມາເປັນແບບວ່າ ມັນຈະມີທັງແຊແບບເຮົາກົດເຂົ້າໄປເບິ່ງແລ້ວ ມັນຈະກິນບິດເນາະ ກິນເມັກຂອງອິນເຕີເນັດເຮົານະ ເຂົາເອີ້ນວ່າແຊຫາເງິນນະ. ມັນຈະມີກຸນແຈເນາະ ຕົວຢ່າງບາງຄລິບເນາະ ທີ່ມັນອອກມາ ມັນຈະມີກາກຸນແຈ. ຄືຕົວຢ່າງເຂົາເຈົ້າເຮັດມາເນາະ ຂ້າພະເຈົ້າໄດ້ແຊມາຢູ່ທາມລາຍຄືກັນ ຊິໃຫ້ເບິ່ງເປັນຕົວຢ່າງເນາະ ວ່າວິດີໂອຕົວໃດທີ່ເຂົາສ້າງຂຶ້ນມາ ເຂົາແຊອອກມາໃຫ້ ມັນຈະເປັນວິດີໂອທີ່ເຂົາຫາເງິນຜ່ານໂຄສະນາ ຜ່ານໂຊຊຽວເນາະ. ແຕ່ວ່າເວລາເຮົາຄລິກເຂົ້າໄປເບິດເບິ່ງ ມັນຈະມີກາກຸນແຈເວລາເປີດເບິ່ງເນາະ ຄືຕົວຢ່າງຕົວນີ້ ຄລິບຕົວນີ້ເນາະ ເບິ່ງໄປ ນີ້ແຊຜ່ານເວັບເຂົານີ້ ເວລາມັນມີກາກຸນແຈລັອກຢູ່ ເຂົາເອີ້ນວ່າ ເຂົາເອີ້ນວ່າຫາເງິນຜ່ານຄລິບວິດີໂອເນາະ ເປັນບາງວິດີໂອເນາະ. ເຊິ່ງວິດີໂອນີ້ເຂົາເຈົ້າຈະມີການສະຫງວນລິຂະສິດ ຫຼືວ່າມີອັນນັ້ນຂອງເຂົາເຈົ້າເນາະ. Here today? I'm auditioning for the X Factor. Oh, really? Really? Okay, now can you sing? I can try. My name is Carmelo Monzoni. I'm 22 years old and I come from Liverpool. But is he auditioning for the right show? I am double jointed in several parts of my body. ຄລິກເບິ່ງຊີ້ນີ້ All fingers. For example, my feet, my jaws, my knee. Essentially, I can get my foot up to here, and I can't do it on this leg after I broke it. That was from falling down the stairs when my dad over-polished it. He's obsessed with cleaning. He's Italian neuroses, if you ever heard of it. He decided to polish it about six times over, I think. Not a good idea with socks. ດາວໂຫຼດເອົາໂປຣແກຣມ ດາວໂຫຼດເອົາວິດີໂອຂອງເຂົາເຈົ້າເນາະ ຕົວຢ່າງ ຊອກເບິ່ງວິດີໂອທີ່ທ່ານມັກເນາະ ຕົວຢ່າງ ຂຽນວ່າ popular video ກໍໄດ້ ຫຼືວ່າວິດີໂອໃດກໍໄດ້ທີ່ເຂົາແຊມາຢູ່ທາມລາຍ. ນີ້ເນາະ ວິດີໂອ ແລ້ວກໍເອົາວິດີໂອທີ່ແຊເມື່ອວານຊືນກ່ອນ.